ໃນຕອນແລງຂອງວັນທີ 8 ກຸມພາ 2016 ທີ່ຜ່ານມາ, ຢູ່ທີ່ຕະຫຼາດໂພນໝີ ເມືອງວຽງຄຳ ແຂວງວຽງຈັນ, ລາວໂທລະຄົມໄດ້ຈັດພິທີມອບລາງວັນລົດໃຫຍ່ ຮຸນໄດ ແອັກເຊັນ ບລູ ໃຫ້ກັບລູກຄ້າຜູ້ໂຊກດີໃນໂຄງການເບີຫຼັກ 5 ທ່າຟັນ ແຈກໂຊກສອງຊັ້ນ ຢ່າງເປັນທາງການ ແລະ ສົມກຽດໃຫ້ກັບລູກຄ້າຜູ້ໂຊກດີ, ເຊິ່ງມອບໂດຍທ່ານນາງ ສົມຈິດ ເລືອງວັນໄຊ ຫົວໜ້າຄະນະພັດທະນາຄຸນນະພາບ ແລະ ການບໍລິການ ລາວໂທລະຄົມ ແລະ ຮັບໂດຍລູກຄ້າຜູ້ໂຊກດີ ທ່ານ ບຸນແນວ ພາລະຄອນ ຢູ່ບ້ານໂພນງາມເໜືອ ເມືອງໂພນໂຮງ ແຂວງວຽງຈັນ ໂດຍການສ່ອງໜ້າ ແລະ ເປັນສັກຂີພິຍານຂອງແຂກຮັບເຊີນຈາກຫຼາຍພາກສ່ວນ ເຊັ່ນ ທ່ານ ຄຳພູທອນ ເທບສຸພົມ ກຳມະການພັກແຂວງ ຫົວໜ້າຫ້ອງວ່າການປົກຄອງແຂວງວຽງຈັນ, ທ່ານ ພອນແກ້ວ ຂຸນພົນ ກຳມະການພັກແຂວງ ເລຂາພັກເມືອງ ເຈົ້າເມືອງເມືອງວຽງຄຳ, ທ່ານ ວົງວິຈິດ ຄອງລາດ ຄະນະພະແນກໄປສະນີລາວໂທລະຄົມ ແລະ ການສື່ສານແຂວງວຽງຈັນ ພ້ອມດ້ວຍຄະນະອຳນວຍການລາວໂທລະຄົມ ສາຂາແຂວງວຽງຈັນ, ຮ້ານຕົວແທນຈຳໜ່າຍສິນຄ້າລາວໂທລະຄົມ, ບັນດາພໍ່ຄ້າຊາວຂາຍພາຍໃນຕະຫຼາດດັ່ງກ່າວ ແລະ ສື່ມວນຊົນກໍໄດ້ເຂົ້າຮ່ວມໃນງານຄັ້ງນີ້ອີກດ້ວຍ. ມີຄຳຕອບ. ເວລາໄດ້ຜ່ານໄປ ເຮົາກໍຍັງຢູ່ ສະບາຍດີອ້າຍ. ໂອ້ຍ ຂໍຕ້ອຍໜ່ອຍກ່ອນ ຜູ້ໂຊກຜູ້ໝານນີ້ເນາະ. ສະບາຍດີອ້າຍ ລົບກວນຂໍອະນຸຍາດແນະນຳຕົວເອງແດ່ ອ້າຍຊື່ວ່າແນວໃດ? ຊື່ບຸນແນວ ພາລະຄອນ. ອ້າຍບຸນແນວ. ເຈົ້າ ອ້າຍບຸນແນວ ປັດຈຸບັນນີ້ປະກອບອາຊີບ? ອາຊີບປະຊາຊົນທຳມະດາ. ປະຊາຊົນທຳມະດາ. ຢູ່ບ້ານໃດດຽວນີ້? ບ້ານໂພນງາມ ເມືອງໂພນໂຮງ. ອໍ ບ້ານໂພນງາມ ເມືອງໂພນໂຮງ ແຂວງວຽງຈັນ ເພິ່ນວ່າຊັ້ນເດ. ກ່ອນອື່ນນີ້ເລີຍ ຕ້ອງຖາມສາກ່ອນວ່າ ອ້າຍເປັນລູກຄ້າຂອງລາວໂທລະຄົມຂອງພວກເຮົານີ້ ມາດົນປານໃດລະ? ກໍປະມານຢູ່ 10 ກວ່າປີແລ້ວ. ເປັນຫຍັງຄືເລືອກໃຊ້ເບີເຮົາ? ເປັນຫຍັງຕ້ອງເລືອກໃຊ້ເບີຫຼັກ 5 ເຮົາ? ກໍບັງເອີນວ່າໄປຊື້ແລ້ວກໍຫຼັກ 5 ນີ້ອາດຈະວ່າ ອາດຈະໃຊ້ດີ ແລ້ວກໍຊື້ມາໃຊ້. ຫຼືວ່າຜູ້ຂາຍແມ່ນຜູ້ສາວງາມລະຊື້? ມັນຫຼາຍປີແລ້ວກໍບໍ່ຈື່ແລ້ວ ບາງເທື່ອກໍຊິແມ່ນແນວນັ້ນ. ອໍ ແລ້ວແມ່ນຜູ້ໃດເປັນຄົນສົ່ງຊິງໂຊກໃນຄັ້ງນີ້? ອ້າຍເອງ ຫຼືວ່າຄອບຄົວ ຫຼືວ່າລູກ ຫຼືວ່າຈັ່ງໃດ? ອ້າຍເອງ ອ້າຍເຮັດເອງ. ຄືຈັ່ງໃດຄືວ່າຢາກຮ່ວມຫຼິ້ນເກມ ຫຼືຢາກຮ່ວມລຸ້ນໂຊກໃນຄັ້ງນັ້ນ? ເພາະວ່າເພິ່ນອະທິບາຍໃຫ້ວ່າຟັງວ່າຊິມີລາງວັນໃຫຍ່ ວ່າມີລົດມີນັ້ນນາ ກໍຄືວ່າ ໂອ້ຍ ລອງເບິ່ງເທື່ອວ່າມີໂຊກມີນັ້ນ ບາງເທື່ອອາດຈະໄດ້. ເອົາລະ ໃນຕອນນີ້ຢາກໃຫ້ອ້າຍນີ້ຊ່ອຍຝາກເຖິງລູກຄ້າຂອງລາວໂທລະຄົມຂອງພວກເຮົາຕື່ມວ່າ ເຮັດຈັ່ງໃດ ຕ້ອງມີເຄັດລັບແບບໃດ ຈຶ່ງຈະເປັນຜູ້ໂຊກດີແບບອ້າຍ? ຢາກໃຫ້ລູກຄ້າຂອງລາວໂທລະຄົມເຮົານີ້ມີຄວາມເຊື່ອໝັ້ນຂອງລາວໂທລະຄົມເຮົານີ້ ແຈກຈິງເຮັດຈິງ. ແຈກແທ້. ແຈກແທ້ ເຮັດແທ້ ທຳແທ້. ເຈົ້າ. ແລ້ວກໍໄດ້ແທ້ດັ່ງຂ້າພະເຈົ້ານີ້ລະ.